ສະບາຍດີພີ່ນ້ອງ ສະບາຍດີເດີ ພໍ້ກັນອີກແລ້ວກັບສຸອິນພາເວົ້າເລົ່າຄວາມຈິງພີ່ນ້ອງ. ສະບາຍດີ ທັກທາຍສະບາຍດີພີ່ນ້ອງທາງຝັ່ງລາວ ຝັ່ງໄທ ແລະກະທາງຕ່າງປະເທດເດີເນາະ. ມື້ນີ້ກໍມາພໍ້ກັນເໝືອນເຄີຍພີ່ນ້ອງ ແລະກະທີ່ສຳຄັນກໍຄືດົນໆຈຶ່ງພໍ້ກັນເທື່ອໜຶ່ງເນາະ ແຕ່ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ມື້ນີ້ມາເຮັດກິນເນາະ ຮູ້ສຶກວ່າມັນເຫຼືອມເນາະ ເອົາ ເອົາແບບນີ້ຊະ ບັງໄວ້ ເຮັດກິນພີ່ນ້ອງ ຊິໄປວຽກຕອນຄ່ຳ. ອູ້ ດັງເລີຍ ດັງແຮງຂະໜາດເລີຍ. ມື້ນີ້ມີເລື່ອງມາເລົ່າຄືເກົ່າພີ່ນ້ອງເນາະ ຫຼັງຈາກທີ່ວ່າຫ່າງຫາຍກັນດົນ ດົນໆ ຈຶ່ງໄດ້ເຫັນສຸອິນລົງຄລິບເນາະ ກໍຄື ເອົາເປັນວ່າປະມານເດືອນລະຄລິບ ທິດລະຄລິບໄປຊີ້ພີ່ນ້ອງ ກໍບໍ່ເປັນຫຍັງເນາະພີ່ນ້ອງເນາະ ມີເລື່ອງມາເວົ້າສູ່ຟັງຄືເກົ່າພີ່ນ້ອງເນາະ. ເພາະວ່າເລື່ອງຜ່ານມາກໍໄດ້ເວົ້າເລື່ອງຂອງຜູ້ຊາຍບາງຄົນທີ່ວ່າ ຫຍັງ ເຂົາເອີ້ນວ່າ ຜູ້ຍິງທີ່ວ່າເປັນພະນັກງານ ແລະ ເມຍກໍເປັນພະນັກງານ ຜົວກໍເປັນພະນັກງານ. ແລ້ວມື້ນີ້ຊິມາເວົ້າເລື່ອງຜູ້ຍິງເປັນປະຊາຊົນ ແຕ່ວ່າຜົວເປັນພະນັກງານພີ່ນ້ອງ. ມີເລື່ອງມາເລົ່າສູ່ຟັງຄືເກົ່າເນາະ. ຜູ້ຊາຍນີ້ນັ້ນ ຂໍອະນຸຍາດເດີເນາະ ສຳລັບທ່ານຊາຍຄົນໃດທີ່ວ່າບໍ່ມັກ ຫຼືວ່າຄົນໃດບໍ່ມັກກໍເລື່ອນຜ່ານ ບໍ່ເປັນຫຍັງເນາະພີ່ນ້ອງເນາະ. ຊ່ອງສຸອິນເປັນຊ່ອງທີ່ວ່າພາເວົ້າເລົ່າ ຈິງຫຼືບໍ່ຈິງກໍເອົາມາເລົ່າສູ່ກັນຟັງ ແຕ່ຢ່າລືມນະວ່າພີ່ນ້ອງເອີຍ ເລື່ອງເລົ່າກໍຄືເລື່ອງເລົ່າ ຊີວິດຈິງກໍຄືຊີວິດຈິງເນາະພີ່ນ້ອງເນາະ ແມ່ນບໍ່ແລະເນາະ. ແລ້ວສຸອິນຊິມາເວົ້າສູ່ຟັງເນາະພີ່ນ້ອງເນາະ ບາງຄົນນະນະ ຜູ້ຊາຍຫັ້ນນະ ສຸອິນເຫັນມາຫຼາຍ ເພາະວ່າການທີ່ສຸອິນເວົ້າຄືມັນເປັນຄວາມຈິງ ກໍແມ່ນສິ່ງທີ່ເຫັນກັບຕາ ຈຶ່ງເອົາມາເວົ້າເດີພີ່ນ້ອງເດີເນາະ ບໍ່ໄດ້ຫາເວົ້າໄປໂລເລເນາະ. ຖ້າເປັນຫຍັງຄືຢາກເສືອກເລື່ອງຄົນອື່ນເນາະ ເລື່ອງເລົ່າກໍຄືເລື່ອງເລົ່າເນາະພີ່ນ້ອງເນາະ ກໍບໍ່ຕ້ອງຊີຣຽສກັບເລື່ອງເລົ່າເນາະ. ແລ້ວກໍຮູ້ສຶກວ່າຖ້າວ່າມັນເປັນບົດຮຽນໃຫ້ແກ່ເຮົາເອງ ເປັນຜູ້ຍິງເນາະພີ່ນ້ອງເນາະ ກໍເອົາໄປນຳເປັນບົດຮຽນ ຫຼືວ່າເອົານຳໄປພິຈາລະນາເບິ່ງພີ່ນ້ອງເນາະ ວ່າມັນແມ່ນແທ້ບໍ່ ຫຼືບໍ່ ຫຼືວ່າຖືກບໍ່ ທີ່ສຸອິນເລົ່າໄປເນາະ. ມື້ນີ້ກໍຊິມາເລົ່າເລື່ອງທີ່ວ່າຜູ້ຍິງເປັນປະຊາຊົນພີ່ນ້ອງ ແລ້ວຜູ້ຊາຍເປັນພະນັກງານ ແຕ່ເງິນດຳຄຳເດືອນນະ ສ່ວນຫຼາຍເງິນເດືອນອອກມາ ຍາມເວລາເພິ່ນມີເງິນເດືອນນະພີ່ນ້ອງເນາະ ເງິນເດືອນອອກມາຫັ້ນ ເພິ່ນກໍຊິໃຫ້ເມຍເນາະ ແຕ່ບາງຄົນກໍຊິໃຫ້ເລັກໆນ້ອຍໆພີ່ນ້ອງ ແຕ່ວ່າບາງຄົນກໍໃຫ້ເມຍຈົນເບິດທຸກສິ່ງທຸກຢ່າງ ໃຫ້ເມຍກຳເບິດນະ ໜ້າທີ່ການງານຢູ່ໃນທາງຄອບຄົວ ຄືໃຫ້ເມຍເປັນຄົນບໍລິຫານ ແຕ່ເຈົ້າຂອງນີ້ໄປເຮັດວຽກ. ແລະ ສຸອິນຊິມາເວົ້າສ່ວນນີ້ກໍຄື ຜູ້ຍິງທີ່ວ່າຢູ່ເຮືອນ ແລ້ວກໍຫາເງິນໄປນຳເນາະ ແລ້ວກໍຜູ້ຊາຍທີ່ວ່າເຮັດງານລ້ວນໆ ແລ້ວເພິ່ນປະເງິນນຳເມຍເນາະ ບາງຄັ້ງເມຍກໍໄປໃຊ້ໄປຈ່າຍ ແມ່ນບໍ່ແລະ? ແມ່ບ້ານແມ່ເຮືອນເຮົານີ້ ໂອ້ຍ ເຂົ້າໃຈເປັນຢ່າງຍິ່ງ ແລ້ວກໍສຽງສ່ວນຫຼາຍ ສ່ວນໜ້ອຍກໍຊິບໍ່ເປັນຫຍັງເນາະ ບາງຄົນເຂົາເຂົ້າໃຈຄອບຄົວກໍໃຫ້ເມຍໃຊ້ໄປແລ້ວກໍແລ້ວໄປພີ່ນ້ອງ ແຕ່ບາງຄົນມັນບໍ່ໄດ້ແລ້ວໃດເນາະ. ຜູ້ຊາຍບາງຄົນມາໃຫ້ເຈົ້າໃຊ້ຢູ່ພີ່ນ້ອງ ແຕ່ວ່າເວລາໃຊ້ໄປແລ້ວ ມັນກໍມາຖາມອີກວ່າເຈົ້າໃຊ້ອີ່ຫຍັງ ເວລາເງິນເບິດໃດ໋. ສ່ວນຫຼາຍເວລາເງິນບໍ່ໝົດອາດຊິບໍ່ມີບັນຫາພີ່ນ້ອງເນາະ ແຕ່ເວລາເງິນເບິດມາທັນທີທັນໃດ ບັນຫາເກີດມາຫຼາຍຢ່າງພັນປະການເລີຍພີ່ນ້ອງເນາະ. ກໍຄືຕາມທີ່ເຮົາເຄີຍເຫັນຜ່ານມານະ ສຸອິນຊິມາເລົ່າສູ່ຟັງ ຈະຖາມເງິນຈາກເມຍນີ້ ເອົາໄປເຮັດຫຍັງ ເອົາໄປທຳຫຍັງ ເງິນຄືເບິດ ຄືບໍ່ຮູ້ຈັກບໍລິຫານເງິນນັ້ນນີ້ໂນ້ນອີ່ຫຍັງ ເພິ່ນເວົ້າເນາະ. ແລ້ວຮູ້ບໍ່ວ່າຜູ້ຍິງເຮົານີ້ນະ ແມ່ນບໍ່ລະພີ່ນ້ອງເນາະ ສ່ວນຫຼາຍແມ່ບ້ານແມ່ເຮືອນເຮົານີ້ ກັບເຂົ້າກັບນ້ຳເນາະ ກໍຄືເຂົ້າປາອາຫານນັ້ນແຫຼະພີ່ນ້ອງ ຄັນເວົ້າເປັນພາສາບ້ານໆ ພາສາລາວກໍເຂົ້າປາອາຫານ ການຢູ່ການກິນ ແມ່ນບໍ່ລະພີ່ນ້ອງ? ຊີ້ນໂລໜຶ່ງຫຼາຍປານໃດ ຜັກໂລໜຶ່ງຫຼາຍປານໃດ ຈະຕ້ອງເຂົ້າໃຈວ່າ ແລ້ວກໍທຸກສິ່ງທຸກຢ່າງທີ່ໃຊ້ໃນຄອບຄົວນະພີ່ນ້ອງ ນັບຕັ້ງແຕ່ແປ້ງນົວ ປາແດກ ເກືອ ແປ້ງນົວ ອີ່ຫຍັງ ເຄື່ອງປຸງ ຜົງຊູລົດ ອີ່ຫຍັງຕ່າງໆນະພີ່ນ້ອງເນາະ ມັນກໍຕ້ອງໃຊ້ເງິນແມ່ນບໍ່ແຫຼະ? ບໍ່ແມ່ນເຮົາຊິຜະລິດມາເອງເດ້ພີ່ນ້ອງ. ແລະ ໃນເມື່ອໃຊ້ເງິນຄືແນວນັ້ນ ເຈົ້າຄິດເບິ່ງວ່າ ຖົງໜຶ່ງໂລໜຶ່ງ ເຈົ້າໄປຖາມບໍ່ ທ້ອງຕະຫຼາດຄູ່ມື້ນີ້ມັນຫຼາຍປານໃດແລ້ວ ແມ່ນບໍ່ລະພີ່ນ້ອງເນາະ? ແລ້ວເພິ່ນກໍຊິຖາມວ່າ ໃຊ້ອີ່ຫຍັງ ຄືໃຊ້ເບິດຫຼາຍແທ້ ໃຊ້ອີ່ຫຍັງແດ່ ໃຫ້ເງິນກໍບໍ່ຈັກເກັບ ບໍ່ຈັກຮັກສາ ໃຫ້ມາເທົ່າໃດກໍເບິດ ໃຫ້ມາເທົ່າໃດກໍເບິດ. ອັນນີ້ວ່າຜູ້ຍິງທີ່ບໍ່ໄດ້ຫຼິ້ນ ຖາມວ່າເງິນເດືອນ ຖ້າເຈົ້າບໍ່ໄດ້ຫານີ້ ອາໄສແຕ່ເງິນເດືອນນີ້ບໍ່ລອດໄດ໋ພີ່ນ້ອງ ເຊື່ອຂ້ອຍບໍ່? ອີ່ຫຼີ ຄັນເຈົ້າບໍ່ໄດ້ຫາ ຄວາມໝາຍວ່າເລີກການມາ ເຈົ້າກໍຕ້ອງຫາເງິນຫາຄຳ ຫາສິ່ງໃດທີ່ຫາໄດ້ ສິ່ງໃດທີ່ເປັນລາຍໄດ້. ຄວາມໝາຍວ່າຖ້າເຈົ້າບໍ່ໄດ້ຫາເລີຍ ເຈົ້າອາໄສເງິນເດືອນນີ້ ອຸ້ຍ ຕາຍໂລດ. ແລະເພິ່ນໄດ້ຖາມນຳເມຍຄືແນວນັ້ນແລ້ວ ຜູ້ຍິງຕອບວ່າຈັ່ງໃດ? ເອົ້າ ມັນເບິດ ແມ່ນບໍ່ແລະ? ອີ່ຫຼີ ຄືສາວອິນນີ້ກໍວ່າເບິດແນ່ ເຮົາໃຊ້ຄູ່ມື້ຫັ້ນເດ້ ໃຊ້ຫຍັງແດ່ລະ ເພິ່ນຊິຖາມ. ໂອ້ຍ ຜູ້ຍິງເຈົ້າຕ້ອງລະວັງເດີ ອີ່ຫຼີ ຄັນຜູ້ຊາຍເປັນແບບນີ້ຫັ້ນ ໂອ້ຍ ປວດຫົວ. ສາວອິນຊິບອກສູ່ຟັງເນາະວ່າປວດຫົວອີ່ຫຼີ. ຄັນວ່າເປັນແນວນັ້ນແທ້ໆເນາະ ຖ້າເຮົາເລືອກທີ່ຈະຢູ່ນຳກັນ ຄັນວ່າເປັນໄປໄດ້ ບໍ່ມີໃຜຢາກຢ່າຮ້າງແມ່ນບໍ່ລະພີ່ນ້ອງ? ສ້າງຄອບຄົວມາ ມີລູກມີເຕົ້າແຮງໜັກ ຊິວ່າຄຶດຢາກໄປມີຜົວໃໝ່ ຄຶດຢາກຢ່າຢາກຮ້າງ ນ້ອຍຄົນ. ຖ້າວ່າເຮົາ ອີກຢ່າງເຮົາກໍເປັນແມ່ບ້ານແມ່ເຮືອນນີ້ ຜູ້ຍິງສ່ວນຫຼາຍຖ້າເອົາຜົວແລ້ວກໍບໍ່ຢາກມີໃໝ່ໂລດນະ. ແຕ່ວ່າສ່ວນໜ້ອຍກໍ ເຂົາກໍຄິດວ່າປະກັນໄປແລ້ວກໍແລ້ວ ຄັນເປັນແບບນີ້. ແຕ່ຜູ້ຍິງສ່ວນຫຼາຍເຂົາກໍຈະບໍ່ມັກເດີພີ່ນ້ອງເດີເນາະ. ຕາມສາວອິນສັງເກດເບິ່ງ ເຖິງວ່າຊິເປັນແບບນີ້ກໍຢ່າ ເຂົາກໍຊິຢູ່ນຳກັນໄປຕະຫຼອດ. ແລະສາວອິນຢາກບອກວ່າ ຖ້າຊິຢູ່ນຳກັນແທ້ໆ ຫຼືວ່າຖ້າບໍ່ຢາກໃຫ້ມັນມີບັນຫາແທ້ໆ ເຮົາຕ້ອງມີ ອີ່ຫຍັງເຂົາເອີ້ນວ່າ ການບັນທຶກລາຍຮັບລາຍຈ່າຍພີ່ນ້ອງ. ແບບນີ້ຫັ້ນປ້ອງກັນໂຕເຮົາເອງ ເຮົາຜູ້ເປັນແມ່ຍິງນີ້ນະ ຖິ້ມໂປະໃຫ້ມັນເບິ່ງໂລດ ໃຫ້ມັນອ່ານ ໃຫ້ມັນໄປລວມເບິ່ງວ່າ ອັນນີ້ລາຍຈ່າຍໃນເດືອນນີ້ມັນມີເທົ່າໃດເນາະ ເຈົ້າໃຊ້ອີ່ຫຍັງແດ່ ຈົດບັນທຶກລົງໃນຫັ້ນ. ຂ້ອຍຊິບອກໃຫ້ ຄັນວ່າແມ່ນບັນທຶກຄູ່ບາດ ຄູ່ກີບ ຄູ່ອີ່ຫຍັງທີ່ຊື້ ທີ່ເຮົາຊື້ນັ້ນ ເງິນເດືອນຫັ້ນບໍ່ພໍ. ອັນນີ້ບໍ່ໄດ້ປະໝາດພາກລັດເນາະ ຂໍອະນຸຍາດບາດຄຳນຳເດີເນາະ. ອີ່ຫຼີ ສາວອິນບອກວ່າການໃຊ້ຈ່າຍຄູ່ມື້ນີ້ ລູກເຕົ້າເຮົາກໍມີເດ້ ໄປຮຽນໄປອີ່ຫຍັງແຕ່ລະມື້ນີ້ກໍເບິດຫຼາຍແລ້ວ. ແລ້ວກໍຄັນວ່າຊິມາຈົດບັນທຶກແນວນັ້ນບໍ່ໄດ້ພໍ ອີ່ຫຼີພີ່ນ້ອງ ບໍ່ພໍ ເງິນຫັ້ນມັນຕິດລົບໂລດ. ນີ້ ບາງຄັ້ງຫັ້ນເມຍກໍຫາອີກໄດ໋ພີ່ນ້ອງ ບາງຄົນຫັ້ນນະ ສາວອິນແນມເຫັນ ເມຍກໍຫາງົກໆຢູ່ທາງເຮືອນທາງຊານຫັ້ນ ຫານັ້ນຫານີ້ມາ ແລ້ວເພິ່ນກໍຍັງມາຖາມອີກ ຊ້ຳບໍ່ໜຳເພິ່ນໃຫ້ເງິນເມຍໜ້ອຍດຽວ. ຮູ້ບໍ່ວ່າຜູ້ຍິງຫັ້ນນະ ເຂົາຊິໄປ ຜູ້ຍິງຫັ້ນນະເນາະ ເຮົາໃຊ້ເງິນມາແລ້ວໝູ່ຖາມແບບນັ້ນ ປາດໂທ້ ຄວາມຮູ້ສຶກຫັ້ນ ຄືມັນມີບາດມີແຜໃນໃຈເດ້ພີ່ນ້ອງ. ທັງໆທີ່ວ່າເຮົານີ້ເປັນພັນລະຍາ ຄິດວ່າ ໝູ່ໃຫ້ເຮົາມາແລ້ວເຮົາໃຊ້ຈ່າຍ ເຮົາກໍຮູ້ໂຕວ່າເຮົາໃຊ້ຈ່າຍນີ້ອາດຈະ ອີ່ຫຍັງ ຄວາມໝາຍວ່າບໍ່ໄດ້ຟຸມບໍ່ໄດ້ເຟືອຍ ແຕ່ມັນເບິດເງິນຫັ້ນນະ. ຄວາມໝາຍເງິນມັນກໍບໍ່ໄດ້ຫຼວງໄດ້ຫຼາຍດອກເນາະ ຄັນວ່າເປັນພະນັກງານຫັ້ນນະ. ຄັນວ່າຊິມາຈົດແທ້ໆຫັ້ນບໍ່ພໍດອກພີ່ນ້ອງເອີຍ. ບັດນີ້ເມຍຜູ້ຢູ່ເຮືອນນີ້ ລາວກໍຕ້ອງໄດ້ຫາຫັ້ນຫານີ້ ຫານັ້ນຫານີ້ໄດ໋ ເປັນອາຊີບເສີມ ລາວຫາເລັກຫານ້ອຍມາຕຸ້ມມາໂຮມກັນ ມາຕື່ມໃສ່ກັນຫັ້ນ ປານນັ້ນມັນກໍຍັງບໍ່ພໍໃຊ້ໄດ໋ພີ່ນ້ອງ ຄູ່ມື້ນີ້ອີ່ຫຼີ. ເຈົ້າປະຢັດສຸດໆນີ້ ເອົ້າ ຄູ່ມື້ນີ້ກໍບໍ່ຕົກບໍ່ຕ່ຳແລ້ວ ເດືອນໜຶ່ງ 4-5 ລ້ານແລ້ວ ປະຢັດສຸດໆແລ້ວໄດ໋ຫັ້ນ. ເອົາເບິ່ງ ອີ່ຫຼີ ໄປຈົດໂລດ. ຄັນວ່າຄົນອື່ນວ່າ ໂອ້ຍ ຂ້ອຍນີ້ປະຢັດໄດ້ດີກວ່າຫັ້ນ ສາວອິນຍອມ ສາວອິນບອກແນວນີ້ໂລດ ສາວອິນຍອມ. ຄັນເປັນສາວອິນນີ້ ອີ່ຫຼີ ຄັນວ່າໜ້ອຍກວ່າ 4-5 ລ້ານນີ້ ຫຼືວ່າຢ່າງຕ່ຳນີ້ 4 ລ້ານ ເອົ້າ ບໍ່ໄດ້ ເຂົາເອີ້ນວ່າບໍ່ໄດ້ຈ່າຍຫຼາຍແລ້ວໄດ໋ຫັ້ນ 4 ລ້ານຫັ້ນ ຈ່າຍແຕ່ສິ່ງສຳຄັນ ສຳຄັນ ສຳຄັນແລ້ວໄດ໋ຫັ້ນ 4-5 ລ້ານຫັ້ນ 4 ລ້ານ ຫຼື 3 ລ້ານປາຍຫັ້ນພີ່ນ້ອງ ແມ່ນບໍ່ເລີຍ? ບັດນີ້ເງິນເດືອນເຈົ້າ ຂ້ອຍຢາກຖາມວ່າມັນຫຼາຍປານໃດເງິນເດືອນເຈົ້າ? ຄ່ານ້ຳ ຄ່າໄຟ ຄ່າຄອງຊີບ ຄ່າເຄື່ອງກິນຂອງຢາກ ເກືອ ແປ້ງນົວ ປາແດກ ໝາກເຜັດ ທຸກມື້ນີ້ນະ ສະບູ ນ້ຳຫອມ ເພັບ ແຟັບ ໂອ້ຍ ຂ້ອຍຊິບອກໝູໝາເປັດໄກ່ເຈົ້າອີກເດ້ ເຈົ້າບໍ່ກິນນຳອີກບໍ່? ຫ້ຳແຮມມື້ນັ້ນ ສັດລ້ຽງເປັດລ້ຽງໄກ່ ແມ່ນບໍ່ລະພີ່ນ້ອງ? ໂອ້ຍ ສາວອິນມາຄຶດໃສ່ວ່າ ຄັນຜູ້ຊາຍແບບວ່າ ເອົາເງິນມາໃຫ້ເມຍ ແລ້ວກໍມາຖາມຈູ້ຖາມຈີ້ ຂ້ອຍຊິບອກເຈົ້າໃຫ້ເນາະ ບາງຄົນຫັ້ນກໍວ່າ ປຸ້ຍ ເກັ່ງກັບເມຍ ໃຫ້ເງິນເມຍລະສ່ຳນີ້ກໍຜິດກັນນະ ກໍຜິດກັບເມຍໃນບັດນີ້ເນາະ. ຜູ້ຍິງເຮົາຫັ້ນນະ ສ່ວນຫຼາຍຜູ້ຍິງຫຼາຍຄົນ ສາວອິນແນມເຫັນ ຫຼາຍຄົນທີ່ມີບັນຫາແບບນີ້ອີ່ຫຼີ. ສາວອິນບໍ່ໄດ້ຫາເວົ້າໄປໂລໆເລໆ ເພາະວ່າເຮົາເຫັນມາແລ້ວນະ ບັນຫາມັນເກີດຂຶ້ນມາແລ້ວນະພີ່ນ້ອງເນາະ. ເປັນຫຍັງຄືວ່ານັ້ນນະ ເຮົາກໍລອງມາເຮັດໃໝ່ເບິ່ງ ແມ່ບ້ານເຮົາຫັ້ນນະເນາະ ຜູ້ໃດທີ່ວ່າຖືກແບບນີ້ ລອງມາເຮັດຈົດບັນທຶກພີ່ນ້ອງ. ເຈົ້າຕ້ອງມີລາຍຮັບ ເອົາ ຜົວໃຫ້ມາ ວັນນີ້ວັນທີ 25 ຕົວຢ່າງວ່າ ເດືອນທີ 1 ເດືອນທີ 2 ເດືອນທີ 3 ກໍແລ້ວໄປ ເລີ່ມຈົດໄປໂລດພີ່ນ້ອງ. ຈົດໂລດ ວັນທີເທົ່ານີ້ຮັບມາເທົ່ານີ້ບໍ? ເຈົ້າກໍມີບັນຊີລາຍຮັບໃບໜຶ່ງເນາະ ແລ້ວກໍລາຍຈ່າຍແຕ່ລະວັນທີ ເຈົ້າຈົດມາ ແລ້ວກໍມາລວມໃຫ້ມັນເບິ່ງ ຖິ້ມໂປະໃຫ້ມັນເບິ່ງ ຫຼືໃຫ້ມັນລວມເອງໂລດເນາະ. ສິ້ນເດືອນມາແລ້ວມັນຖາມໂປະ ແລ້ວກໍຖິ້ມໃຫ້ມັນເບິ່ງໂລດ ຈົດອີ່ຫຍັງມາແດ່. ບາງຄົນຫັ້ນ ເຮົາຫັ້ນເວົ້າອີ່ຫຼີ ເຮົາຊື້ໄປວັນໆເນາະ ເຮົາບໍ່ຈັກດອກວ່າ ບາງເທື່ອຜູ້ຊາຍເນາະ ສາວອິນເຫັນ ໂອ້ຍ ອັນຕະລາຍສຸດໆ. ລາວກໍຄິດວ່າ ບາງເທື່ອຜົວໃຫ້ມາແມ່ນບໍ່ລະວະ ກໍຊິບໍ່ຄິດດອກ ຜົວຊິມາຖາມແບບນີ້ແບບນັ້ນ ແມ່ນບໍ່ລະ. ຫຼັງທ້າຍເດືອນມາແລ້ວ ຜົວກໍມາຖາມວ່າເງິນຍັງເຫຼືອປານໃດ ຫຼາຍປານໃດ ບັດວ່າເບິດແລ້ວກໍໄປຊື້ຫັ້ນຫຍັງ ຊື້ນັ້ນຊື້ນີ້. ບັດຜູ້ຍິງບາງເທື່ອມັນກໍຄິດບໍ່ອອກເດ້ ເລື່ອງມັນຊື້ ແຕ່ວ່າມັນກໍອາດຊິຈ່າຍຫຼາຍ ຄືນ້ຳຄືໄຟ. ໂອ້ ເຊັ່ນຕົວຢ່າງວ່າຄືສາວອິນນີ້ ປາດໂທ້ ຄ່ານ້ຳ ພີ່ນ້ອງເອີຍ ຄອບຄົວນ້ອຍໆສ່ຳນີ້ໄດ໋ ຄ່ານ້ຳບາງເທື່ອກໍ 100,000 ບາງເທື່ອກໍ 80 90 ນີ້ ປະຢັດສຸດເລີຍໄດ໋ພີ່ນ້ອງ 70 80 ພັນນີ້ 80 ປາຍ 90 ນີ້ ກໍຮູ້ສຶກວ່າໃຊ້ປະຢັດສຸດເລີຍໄດ໋. ບໍ່ໄດ້ມີຮົ້ວມີສວນ ນ້ຳປະປາເນາະ. ບັດນີ້ຄ່າໄຟກໍຕ່າງຫາກເດ້ພີ່ນ້ອງເນາະ. ຄ່າຄອງຊີບແຕ່ລະມື້ແຕ່ລະວັນ ບໍ່ໃຫ້ກິນຫຍັງບໍ່? ບັດເມຍ ປາດໂທ້ ຊ້ຳບໍ່ໜຳ ເວລາເພິ່ນຖາມເງິນເມຍ ເງິນໄປໃສເບິດ? ເຈົ້າໄປເຮັດຫຍັງ? ເຈົ້າຈ່າຍຫຍັງ? ຈັກຊັ້ນຈັກຊີ້ຫັ້ນນະ. ເພິ່ນກໍມາເວົ້າເມຍ ມາຕິເມຍອີກໄດ໋ເວີຍ ຢູ່ເຮືອນ ຫຼືວ່າເຮັດອຸຍຸອະຍະ ແລ້ວເພິ່ນໄປເຫັນ ເພິ່ນໄປຫາເຫັນອີ່ຫຍັງ ເຂົາເອີ້ນວ່າສາວເລັກໆນ້ອຍໆນຳ ຫຼາຍໆບ່ອນທີ່ເພິ່ນເຄີຍເຫັນນະ ເພິ່ນກໍມາທຽບໃສ່ເມຍ ຈັ່ງຊັ້ນຈັ່ງຊີ້. ປາດໂທ້ ຜູ້ຍິງເຮົາແຮງອັນຕະລາຍສຸດໆ ພີ່ນ້ອງ. ຄັນເປັນແບບນັ້ນແຮງ ຄິດເລັກຄິດນ້ອຍລະບາດນີ້ເນາະ ມາຕິເມຍບໍ່ງາມ ຈັ່ງຊັ້ນຈັ່ງຊີ້ ບໍ່ແຕ່ງບໍ່ແປງ. ຂ້ອຍຊິບອກເຈົ້າເດີທ້າວ ຜູ້ໃດທີ່ມັກຕິເມຍບໍ່ແຕ່ງບໍ່ແປງ ບໍ່ງາມຄືຄົນອື່ນນະ ຄຣີມປຸກໜຶ່ງມັນລາຍບໍ່ໄດ້. ອັນເຂົາງາມໆທີ່ເຈົ້າມັກຫັ້ນ ຂາວໆທີ່ເຈົ້າມັກເວົ້າເຖິງຫັ້ນ ມັກເວົ້າຫາຫັ້ນ ຂາວໆງາມໆ ຄຣີມປຸກໜຶ່ງລາຍບໍ່ໄດ້. ຖາມເຂົາແລ້ວບໍ່ວ່າເຂົາໃຊ້ປຸກເທົ່າໃດ? ອັນສ່ຳເງິນເດືອນເຈົ້າຫັ້ນໄດ້ຢູ່ສາມປຸກ ສີ່ປຸກ ຂ້ອຍຊິບອກເຈົ້າ. ຄັນຄຣີມຂາວໆງາມໆຫັ້ນ ແຕ່ເມຍເຈົ້ານີ້ ໃນເມື່ອວ່າມີລູກມີຜົວ ຫຼືວ່າມີລູກມີພາລະໜ້າທີ່ໃນຄອບຄົວແລ້ວ ເຂົາຊື້ໃຊ້ໄດ້ບໍ່ໄດ້? ເປັນຫຍັງເຂົາຊິຊື້ໃຊ້ບໍ່ໄດ້? ແຕ່ເຂົາກໍມາຄິດເບິ່ງ ເອົ້າ ຕົວຢ່າງວ່າຈະເປັນພະນັກງານນີ້ ເຂົາເປັນປະຊາຊົນ ເຂົາຍັງຫາເດ້ ເງິນຫັ້ນຍັງຫາມາ ຍັງ ເຂົາເອີ້ນວ່າຫາມາ ເພື່ອມາຈຸນເຈືອ ເພື່ອມາຮຸບໂຮມ ຮິບໂຮມໃສ່ໃຫ້ມັນຫຼາຍຫັ້ນນະພີ່ນ້ອງ. ແຕ່ເຂົາກໍຕ້ອງໄດ້ຫາດ້ວຍຄວາມມິດ ດ້ວຍຄວາມ ຫຍັງເຂົາເອີ້ນວ່າ ເມື່ອຍ ລຳບາກກາກກຳຫັ້ນນະພີ່ນ້ອງ. ຂອງເຂົາສູ້ ເຂົາບໍ່ມີອາຊີບການງານທີ່ເຂົາສູ້ມາກັບມືເຂົາ ເຂົາເມື່ອຍແລ້ວ ເຂົາກໍຕ້ອງຮູ້ຈັກປະຢັດ ເລັກໆນ້ອຍໆ ສິ່ງໃດທີ່ມັນບໍ່ຈຳເປັນເນາະ. ຄວາມໝາຍວ່າເຂົາຢາກແຕ່ງ ເຂົາຢາກແຕ່ງຢູ່ ແຕ່ເຂົາບໍ່ມີເງິນໃຫ້ແຕ່ງ ເຂົາກໍບໍ່ສາມາດຊິຫາເງິນໄດ້ມາຫຼາຍໆ ມາແຕ່ງໃຫ້ຕົວເອງງາມຫັ້ນ ເຂົາກໍຄອງອາໄສເງິນເດືອນຜົວ. ບາງຄັ້ງຜົວກໍມາຖາມເງິນໄປໃສ ຄືວ່າເບິດ ໄປເຮັດອີ່ຫຍັງມາ ຊື້ອີ່ຫຍັງແດ່ ຜູ້ໃດ ຄຳຖາມເພິ່ນບໍ່ແມ່ນຊິວ່າ ບັດທີເພິ່ນໄປຈຸນເຈືອ ຫຼືວ່າເພິ່ນໄປເຫັນຄົນທີ່ວ່າເພິ່ນເອີ້ນວ່າງາມໆ ປາດທິໂທ້ ທ້າວຍາພໍ່ ຜູ້ຍິງງາມໆທີ່ເຈົ້າເຫັນ ເລັບງາມໆ ຍາວໆ ຂາວໆ ອວບໆ ຫອມໆ ກາຍເຈົ້າຫັ້ນຫອມກຸນໆ ເຈົ້າມັກຍ່ອງມັກຍໍຫັ້ນ ຂ້ອຍຊິບອກເຈົ້າເດີ ຄວາມງາມນີ້ມັນບໍ່ໄດ້ສ້າງມາດ້ວຍຂີ້ຕົມ ມັນບໍ່ໄດ້ສ້າງມາດ້ວຍໄປເຮັດໄຮ່ໃສ່ນາ ໄປຮົ້ວໄປສວນແລ້ວມັນຊິງາມຍ້ອຍ ຕາກແດດຕາກອັນນັ້ນຄູ່ມື້ຄູ່ມື້ແລ້ວມັນຊິງາມຄືຍ້ອຍນີ້ ມັນຊິຫອມ. ໂອ້ຍ ບໍ່ມີທາງ ຂ້ອຍຊິບອກເຈົ້າເດີ ບຸກຄົນນັ້ນທີ່ເຈົ້າເວົ້າຫານີ້ ເຂົາຊິບໍ່ມີ ໜຶ່ງ ບໍ່ໄດ້ແຕ່ງຢູ່ຄົວກິນ ສອງ ບໍ່ໄດ້ລຳບາກກາກກຳຕາກແດດຕາກລົມນຳເຈົ້າ ບໍ່ໄດ້ໄປໄຮ່ໄປສວນນຳເຈົ້າ ບໍ່ໄດ້ເຮັດໄຮ່ເຮັດນານຳເຈົ້າ ນັ່ງທະນຸຖະໜອມຕົວເອງຢູ່ຫ້ອງແອ ຫຼືວ່າຢູ່ຫ້ອງງາມໆ ຢູ່ເຮືອນຫຼັງງາມໆ ມີແຕ່ແຕ່ງໂຕຊື້ຄຣີມລາຄາແພງໆມາ ເພື່ອໃຫ້ເຈົ້າຫັ້ນເອົາເງິນເລັກໆນ້ອຍໆທີ່ເຈົ້າມີຢູ່ໄປເປເຂົາ. ຂ້ອຍຊິບອກເຈົ້າແນວນີ້ ທ້າວເອີຍ ຜູ້ໃດຖືກຄືກັນເນາະ. ອັນນີ້ຝາກບອກ ຝາກໄວ້ໃຫ້ຄິດເດີຜູ້ຊາຍ ບໍ່ແມ່ນຊິວ່າຄລິບໃດກໍມາເວົ້າ ຄລິບໃດກໍມາເວົ້າ ໂອ້ຍ ຄືເບື່ອເດອີນີ້ ຄືມັກເວົ້າຫຼາຍແທ້. ອັນນີ້ຂໍໂທດນຳ ສາວອິນເວົ້າດ້ວຍຄວາມຈິງ ສາວອິນເຫັນມາກັບຕາເນາະ ອີ່ຫຼີ ຄັນບໍ່ເວົ້າກໍມັນເຫຼືອອົດແລ້ວຜູ້ຍິງເຮົາເນາະ ແມ່ນບໍ່? ຄລິບນີ້ລາໄປກ່ອນເດີ ຄລິບໜ້າ ບາຍບາຍ ສະບາຍດີພີ່ນ້ອງ ພໍ້ກັນຄລິບໜ້າເດີ.